ຄູ່ທີສາມ ຕ້ອນຮັບສາລະວັນ ນະຄອນຫຼວງວຽງຈັນ. ໄດ້ຫົວຂໍ້ຄື ຖ້າເຈົ້າຕ້ອງເລືອກລະຫວ່າງຢູ່ນຳກັນກ່ອນຈຶ່ງແຕ່ງງານ ຫຼື ແຕ່ງງານກ່ອນຈຶ່ງຢູ່ນຳກັນ. ຢູ່ນຳກັນກ່ອນ ສາລະວັນເລືອກ ຢູ່ນຳກັນກ່ອນຈຶ່ງແຕ່ງງານເນາະ. ສາລະວັນໃຈຮ້ອນໜ້ອຍໜຶ່ງ. ດັ່ງນັ້ນ ນະຄອນຫຼວງວຽງຈັນໄດ້ ແຕ່ງງານຈຶ່ງຢູ່ນຳກັນ. ໂອເຄ ພ້ອມແລ້ວ ສາລະວັນ ລຸຍ. ຍ້ອນວ່າເຮົາເອງມີຄວາມຮັກເນາະ ຮັກກັນກະຢູ່ນຳກັນກ່ອນ ຮັກແພງກັນ ແລ້ວກະຈັ່ງພາກັນເຮັດ ພາກັນສ້າງ ໃຫ້ກຳລັງໃຈໄປນຳກັນເນາະ. ເພາະເວລາເຮົາມີຊັບສິນ ຫຼືວ່າສິ່ງຂອງເປັນຂອງຕົວເອງແລ້ວເນາະ ເຮົາກະຈຶ່ງແບບວ່າມາສ້າງໃຫ້ມັນຍິ່ງໃຫຍ່ອະລັງການເລີຍເນາະ ງານແຕ່ງເຮົານະເນາະ. ຈັດຫຼາຍໆ ຈັດໜັກໆ ໂລດເນາະທຸກຄົນເນາະ ແລ້ວໃຫ້ມັນແບບວ່າຍິ່ງໃຫຍ່ ໃຫ້ມັນມີກຽດເນາະທຸກຄົນ ເພື່ອທີ່ອະນາຄົດເຮົາເອງກະຈະມີຄວາມສຸກ ແລ້ວກະມີໜ້າຕາເນາະທຸກຄົນເນາະ ໃນສັງຄົມ ເພາະວ່າເຮົາເອງຊ່ອຍກັນເຮັດ ຊ່ອຍກັນຫາ ຊ່ອຍກັນສ້າງເນາະທຸກຄົນ. ໂດຍ ຂອບໃຈ. ນະຄອນຫຼວງວຽງຈັນພ້ອມໄຟເນາະ 30 ວິນາທີ ເລີ່ມ. ການທີ່ເຮົາແຕ່ງງານກ່ອນແລ້ວຢູ່ນຳກັນ ເຮັດໃຫ້ຮູ້ສຶກວ່າເຮົາສຶກສາຢູ່ກັນມາດົນເຕີບ ແລ້ວເຮົາຈຶ່ງໝັ້ນໃຈວ່າເຮົາຕ້ອງແຕ່ງງານກັບຜູ້ນີ້ຈົນໄປທອດແກ່ເຖົ້າ ບໍ່ແມ່ນວ່າຊິມາແຕ່ງ ກ່ອນແຕ່ງແລ້ວຢູ່ນຳກັນ ເຮັດໃຫ້ຮູ້ສຶກວ່າບາງຄູ່ກໍເຮັດໃຫ້ແບບແຕກແຍກກັນ ເພາະວ່າເຮົາຢູ່ນຳກັນມາດົນ ແລ້ວໃຫ້ຮູ້ສຶກວ່າມັນເຮັດໃຫ້ເຮົາແບບຢູ່ນຳກັນແລ້ວມັນເບື່ອກັນກໍມີ. ສະນັ້ນເຮົາຕ້ອງຕັ້ງໃຈ ແລະ ແບບສື່ສານເຊິ່ງກັນແລະກັນ ກ່ອນແຕ່ງງານ ແລະ ໃຫ້ຢູ່ນຳກັນຈົນຮອດປັດຈຸບັນ. ຂອບໃຈ. ຂອບໃຈຄູ່ທີສາມ.